ອ້າຍເຄີຍບອກວ່າຈະມາຈັບເສື້ອແດງບໍ່ກັບ. ພີ່ນ້ອງເອີຍ ນ້ຳເຜິ້ງເຕັມຄຸ ເຕັມຄຸ ແລ້ວກໍນີ້ໄປ. ຮາໂຫຼ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ພົບກັບບັນຍາກາດເຊົ້າໆເນາະ. ຕອນນີ້ເຮົາຊິໄປຕີເຜິ້ງກັນ ຊິໄປຕີເຜິ້ງຫຼວງ. ນານໆທີ່ຊິໄດ້ມາ ເນື່ອງຈາກວ່າ ຢ່າງທີ່ບອກໄປຫັ້ນແຫຼະ ພໍມີຄອບຄົວມາ ພໍມີລູກມີເມຍມາ ກໍພາລະຫຼາຍໆຢ່າງກໍເພີ່ມຂຶ້ນ ເຮັດໃຫ້ເຮົາບໍ່ສາມາດແບບວ່າເຮັດຄືເມື່ອກ່ອນເນາະ ຕອນເປັນໂສດນະ ບໍ່ສາມາດຖ່າຍແບບວ່າຄລິບທຸກໆວັນໄດ້ເລີຍ. ນານໆທີ່ກູຈະໄດ້ມາ ນີ້ ມື້ນີ້ໂອກາດຍາມດີພີ່ນ້ອງເອີຍ ເຮົາຊິໄປຕີເຜິ້ງກັນ ເຜິ້ງຫຼວງ. ເຜິ້ງຫຼວງເປັນເຜິ້ງທີ່ແບບວ່າ ມັນຈະຢູ່ຕົ້ນໄມ້ ບໍ່ໄດ້ຢູ່ໂກນໄມ້ເດ້ ມັນຈະຢູ່ຕາມຕົ້ນໄມ້ເນາະ. ເຜິ້ງຫຼວງ ເຜິ້ງຫຼວງ ດຽວຊິໄປລອງເບິ່ງ ເປັນເຜິ້ງທີ່ດຸເນາະ ຖ້າຖືກໂຕໃດທີ່ດຸໆນີ້ ໂອ້ ມັນໄຫຼເດ້ ຂະໜາດລົງໄປດຳຢູ່ໃນນ້ຳມັນຍັງໄຫຼມານະ. ນີ້ມາກັບຫຼານ ແລ້ວກໍອ້າຍເຂີຍ ຟັງສຽງນົກສຽງໜູ ອັນນີ້ຢູ່ທາງຫຼັງເຮືອນເຮົາເດ້. ດຽວລຸ້ນນຳກັນພີ່ນ້ອງ. ຢູ່ພີ້ຍັງໜາວຢູ່ເດ້ ເຂົ້າໜ້າແລ້ງ ເຂົ້າເດືອນເມສາແລ້ວ ຍັງໜາວໆ ແຕ່ວ່າກາງເວັນຈະແດດເນາະ ຄືມື້ນີ້ນີ້ປະມານ 36 ອົງສາເນາະ. ກູໂກ້ແຈ້ງເຕືອນ ປະມານຕອນຕົ້ນສວຍເດີ. ໃກ້ຮອດລະ ໃກ້ຮອດລະ. ເຂົາຈະຕີຊ່ວງນີ້ແຫຼະ ຊ່ວງອັນ ຕອນເຊົ້າໆແບບນີ້ເນາະ ຈະຕີຕອນເຊົ້າ ບໍ່ແມ່ນນີ້ມັນ ໂອ້ ຄ່ອນຂ້າງດຸນະໂຕນີ້. ດຽວລຸ້ນນຳກັນພີ່ນ້ອງ ເອົາຄວັນໄຟເນາະ. ວ້າວ ນີ້ຮອດລະ. ມັນຈະເປັນປ່າໜໍ່ນະທຸກຄົນ. ນີ້ ພໍດີຫຼານມາຫາໜໍ່ກໍເລີຍເຫັນເນາະ. ສວນ ບໍ່ຕ້ອງໄປສວນ ສວນກໍມານຳ. ໂອ້ ເຫັນລະ ເຫັນລະ ເຫັນລະ. ໂອ້ ໃຫຍ່ຢູ່ ໃຫຍ່ຢູ່. ເຮົາຕ້ອງເຮັດໃຫ້ມັນຄວັນໄຟເນາະ ມີຄວັນໄຟແບບນີ້ຂຶ້ນມາ ມັນຈຶ່ງບໍ່ມາ. ຄັນບໍ່ມີຄວັນນີ້ ໂອ້ ເຮົາກໍຢ້ານຄືກັນ. ດຽວລຸ້ນນຳກັນວ່າຊິໄດ້ບໍ່ ພີ່ນ້ອງເອີຍ. ນ້ຳເຜິ້ງເດືອນ 5 ຮອດເມສາເນາະ ພຶດສະພາກໍຈະມີນ້ຳເຜິ້ງຫຼາຍໆ ຢູ່ພີ້ເນາະ ເຂົາຈະຂາຍກັນນະ. ເພາະຢູ່ພີ້ເປັນປ່າແກ່ ເປັນປ່າລຶກ ມີເຜິ້ງຫຼາຍ. ຊາວບ້ານກໍໄປຫາມານີ້ ໂອ້ ຫຼາຍໆ. ຜູ້ໃດມີຕະຫຼາດເນາະ ແບບວ່າເອົາຫຼາຍໆນີ້ ຕິດຕໍ່ມາໄດ້. ອັນນີ້ກໍມີ ນີ້ກ່ອນ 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 ນີ້ກ່ອນ. ໂທ ປະນາ ທຳປະນາ. ມັນກໍແລ້ວ ມາ ເຂົ້າໄປໃກ້ບໍ່ໄດ້ເວີຍ. ໂອ້ຍ ມັນມາໝົດ. ອາປາຍຢູ່ບັງເລີຍ ມັນໜ້າຈະຈັ່ງແທ້. ໄອ້ເຄີຍບອກວ່າຈະມາຈັບຊ່ວຍເດີ ບໍ່ເຂົ້າ. ເທີ ອັນ ໂອ້ ໄດ້ມາແລ້ວທຸກຄົນ ໄດ້ມາແລ້ວ ແຮກແລ້ວ ແຮກແລ້ວ ແຮກແລ້ວ. ມີຈ້າ ມີຈ້າ. ຖືບາລະ ຖືລະ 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 ຖືລະເດ້ ເຮັດກຳນະ. ໂອ້ ໜັກມານີ້ ເຄີຍວ່າ ນ້ຳເຜິ້ງນະ ສະເພາະນ້ຳເຜິ້ງ ໂຕອັນລູກອ່ອນມັນນີ້ປານ ອາໂລ ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງແທ້ໆນີ້ ພີ່ນ້ອງເອີຍ ນ້ຳເຜິ້ງ ເຕັມຄຸ ເຕັມຄຸ ແລ້ວກໍນີ້ໄປ ຊວນໄປ ໄປ ໄປ ມາ. ໂອ້ ດົງຮອບເນຍ. ຕອນນີ້ອອກມາຮອດນາແລ້ວ ຊິໄປຫາບ່ອນດີໆເນາະ ຊິມກ່ອນ. ເອົ້າ ຫາທາງບໍ່ອອກ. ເອື້ອລູ ເອື້ອດູ ຫາທາງອອກບໍ່ເຫັນ. ແຮເຮືອນມາເລີຍສາ ໂອ້ ເຮືອນໄອ້ມີດູແຮ. ນີ້ ໂອ້ ຕົວອ່ອນຂອງມັນ ຕົວອ່ອນຂອງມັນໂຄດຫຼາຍ ພີ່ນ້ອງເອີຍ. ໂອ້ ອາດູຈັບດູ ອາດູຈັບ ຈັບຂຶ້ນ ຈັບ ຈັບແລ້ວກໍ ມາ ຖ່າຍໄປ ຊິຖ່າຍຮູບໃຫ້ ເບິ່ງນີ້ ເບິ່ງນີ້ ໜຶ່ງ ສອງ ສາມ. ໜຶ່ງ ສອງ ໜຶ່ງ ມີຄວາຍມາເບິ່ງນຳ. ນີ້ມັນຈະມີ ສຳລັບນ້ຳເຜິ້ງເນາະ ມັນຈະມີສາມຊະນິດເນາະ. ຊະນິດໜຶ່ງນີ້ມັນກໍເປັນເນື້ອແຂງໆ ຫວານໆ ແບບນີ້ ເຫັນບໍ່? ໂຕນີ້ຫວານເດີ ແລ້ວກໍໂຕໜຶ່ງຈະເປັນນ້ຳເຜິ້ງ ນ້ຳເຜິ້ງໂຕນີ້ເນາະ ຮູ້ໄໝ ມັນຍ່ອຍບັກຫຼາຍ. ແລ້ວກໍໂຕທີສາມມັນຈະເປັນຕົວອ່ອນເນາະ ໂຕເປັນພໍ່ພັນແມ່ພັນມັນ. ໂອ້ ເບິ່ງລອງຊິມກ່ອນ. ໂອ້ຍ ບໍ່ໄດ້ກິນດົນແລ້ວປີນີ້. ເຮົາຊິລອງກິນນີ້. ໂອ້ ໂຕນີ້ຈະເປັນເນື້ອ ນີ້ເຫັນບໍ່? ເນື້ອຂອງມັນກໍຄ້າຍໆ ຄື ອັນນີ້ຄືເນື້ອຫວານໆ ຂອງມັນ. ເວລາກິນໂຕນີ້ຕ້ອງມີນ້ຳ ຕ້ອງມີນ້ຳເດີ ຄັນບໍ່ມີນ້ຳນີ້ມັນຊິແຄ້ນຄໍ. ນີ້ຄືວິຖີເນາະ ວິຖີຊີວິດຂອງຄົນປ່າຄົນດອຍປະມານນີ້ເດີ. ສ່ວນຫຼາຍກໍຈະເພິ່ງພາທຳມະຊາດແບບນີ້ແຫຼະພີ່ນ້ອງ. ບໍ່ແນ່ໃຈວ່າວິດີໂອໂຕນີ້ຈະເປັນຈັ່ງໃດເນາະ ເພາະວ່າເຮົາບໍ່ໄດ້ເອົາກ້ອງມາ ພໍດີມີໂທລະສັບ ແລ້ວກໍເອົາໂທລະສັບຖ່າຍເລີຍ. ນີ້ຫຼັງຈາກມາຮອດເຮືອນແລ້ວ ເຮົາກໍຊິໃຈ້ເອົາໂຕໃດເປັນນ້ຳເຜິ້ງ ໂຕໃດເປັນໂຕເຫຼືອງໆ ເນາະ ເຮົາຊິໃຈ້ອອກແບບນີ້ ເຫັນບໍ່? ໂອ້ ໂຄດຫຼາຍ. ເບິ່ງ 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 ເຫັນບໍ່ ເຫັນບໍ່? ຄ່ອຍໆ ຈັບ ຄ່ອຍໆ ຈັບ. ນີ້ຄືນ້ຳເຜິ້ງທຳມະຊາດເດີພີ່ນ້ອງເດີ. ໂອ້ໂຫ ເອົາ ລອງຊິມກ່ອນ. ເຕັມລະ. ຕອນນີ້ເຖິງຂັ້ນຕອນການສະກັດນ້ຳເຜິ້ງສົດໆ ເນາະ ເພື່ອສະກັດເອົາ ກັ່ນຕອງເອົາແຕ່ໂຕສົດໆ ມາໃສ່ເລີຍ. ເຫັນບໍ່? ນ້ຳເຜິ້ງຍ່ອຍ ນ້ຳເຜິ້ງຍ່ອຍ. ໂອ້ ອັນນີ້ຄືນ້ຳເຜິ້ງສົດໆ ພີ່ນ້ອງເອີຍ. ກິນຫຼາຍມັນກະດຽມຄໍ. ໂອ້ ມັນຫຼົ່ນ. ປັ່ນໆ ເອົາ ເອົາຂີ້ເຜິ້ງມັນເນາະ ຊິໄປເຮັດອັນນັ້ນອີກ ຊິໄປເຮັດທຽນອີກ. ຊ້ຳໄຂ່ມົດແດງ ຕູ້ຊິມແລ້ວ. ແຊບ. ເປັນຈັ່ງໃດ ແຊບບໍ່? ຕື່ນມາແລ້ວກິນເລີຍ. ແລ້ວກໍຜ່ານໄປແລ້ວຂັ້ນຕອນການບີບເອົານ້ຳເຜິ້ງເນາະ ໂຕທີ່ເຫຼືອກໍຈະເປັນຂີ້ເຜິ້ງ. ເບິ່ງ ຈັບໄວ້ ຈັບໄວ້. ອັນນີ້ເຫັນບໍ່? ຂີ້ເຜິ້ງເດີ ຂີ້ເຜິ້ງສົດໆ ເລີຍນີ້. ຂີ້ເຜິ້ງໂຕນີ້ເຮົາຊິເອົາໄປຕົ້ມ ຊິເອົາໄປຕົ້ມເດີ ເອົາໄປຕົ້ມ ເຮັດທຽນ ເຮັດແມ່ນຫຍັງກໍໄດ້ໝົດ. ຫຼືວ່າເວລາຊາວອາຂ່າເນາະ ເມື່ອກ່ອນເນາະ ເຂົາຈະຕຳຫູກເດ້ ເວລາຕຳຫຸກນີ້ເຂົາຈະຕົ້ມໂຕນີ້ໄວ້ເນາະ ຕົ້ມເອົາແຕ່ໂຕເຫຼືອງໆ ສະກັດອອກມາ ແລ້ວກໍທາຜ້ານະ ເວລາທໍຜ້າມັນຈຶ່ງຈະແບບວ່າຈະສະດວກ. ເອີ ແມ່ນ ນີ້ຄື ເວລາຫຍິບ ອັນຫຍັງກໍ ແຊວສິ້ນ ແຊວສິ້ນແມ່ນຫຍັງກໍຄືກັນເນາະ. ນີ້ຄືວິຖີເນາະ ພູມປັນຍາຂອງເຂົາ ມີຫຼາຍບ່ອນທີ່ໃຊ້ ແລ້ວກໍເປັນມະຫາສະເໜ່ ເຮັດຫຼາຍໆຢ່າງນະ. ແຕ່ວ່າຕ້ອງເອົາໂຕຂີ້ເຜິ້ງຈາກນ້ຳເຜິ້ງເດີ ຄືໂຕນີ້ບໍ່ໄດ້ເດີ ຄືໂຕອ່ອນນີ້ບໍ່ໄດ້ເນາະ. ໂອເຄທຸກຄົນ ນີ້ຄືຖ່າຍທອດວິທີການໃຊ້ຊີວິດຢູ່ບ້ານນອກບ້ານນາເນາະ ການຫາຢູ່ຫາກິນ ໃຫ້ FC ທຸກຄົນໄດ້ເບິ່ງກັນ ນານໆທີ່ໄດ້ມາ. ໄວ້ເຈີກັນໃນຄລິບໜ້າທຸກຄົນເດີ. ຕອນນີ້ເຮົາກຳລັງສະກັດກັ່ນຕອງນ້ຳເຜິ້ງສົດໆ. ອາລູ ຍາກອັນນັ້ນຈັງເລີຍ. ປະມານນີ້ທຸກຄົນ.